ສຳບາຍດີພີ່ນ້ອງທຸກຄົນ ຄືເກົ່າ ຢູ່ພູຢູ່ປ່າຄືເກົ່າເນາະມື້ນີ້. ມື້ນີ້ຕັ້ງໃຈຊິມາເບິ່ງເຂົ້າໄຮ່ ວ່າມັນມີງົວມີຄວາຍມາກິນບໍ່ເນາະ ເພາະວ່າຊ່ວງສອງສາມມື້ທີ່ຜ່ານມາມີງົວເຂົ້າມາກິນ ກໍເລີຍມາເບິ່ງ ແລ້ວກະຊິແວ່ໄປເລາະປ່າພ້ອມເລີຍມື້ນີ້ ຊິໄປເລາະຍິງຮອກ ແລ້ວກະນົກແມ່ນຫຍັງ ມາປີ້ງກິນເນາະ. ໂອເຄ ຢູ່ໄຮ່ ຢູ່ໄຮ່ ນີ້ກໍຊິແນະນຳໃຫ້ຮູ້ເດີ ທີ່ເຫັນຢູ່ໃກ້ໆພູໂຕດຳໆຫັ້ນນະ ເປັນຊາຍແດນພະມ້າເດີ ເປັນພະມ້າແລ້ວນະ ເພາະວ່າຢູ່ກ້ອງຫັ້ນຈະເປັນແມ່ນ້ຳໂຂງ ແມ່ນ້ຳຂອງ ໄຫຼຜ່ານກັ້ນຊາຍແດນລາວກັບພະມ້າເນາະ ໃກ້ໆເອງ ຢູ່ໃກ້ຊາຍແດນພະມ້າ. ໂອເຄ ດຽວພົບກັນຢູ່ປ່າເນາະ. ເຂົ້າພໍດີງາມ ພໍດີງາມ ອີກ 10 ມື້ກໍໄດ້ກ່ຽວແລ້ວ. ໝາກເດືອຍ. ໂພ້ນພີ່ນ້ອງ ພູໄກໆ ເພິ່ນເປັນພະມ້າເດີ. ເຊີນທຸກຄົນມາທ່ຽວໄດ້ເນາະ ບ້ານເຮົາ. ແລ້ວພົບກັນຢູ່ປ່າ ໂອເຄ. ຕອນນີ້ຮູ້ສຶກຫິວນ້ຳແຮງເນາະ ລືມເອົານ້ຳມາ ຕ້ອງຊອກກິນຕາມນີ້ ຊອກກິນຕາມເຄືອໄມ້ ໂຕໃດກິນໄດ້ລອງຊອກ ເຄືອນີ້ ໜ້າກິນບໍ່ໄດ້ເນາະ ນີ້ເນາະ. ເຮົາຈະຕັດເຄືອໂຕນີ້ກິນ ຢູ່ໃນນີ້ມັນຈະມີນ້ຳ. ໂອເຄ ດຽວລໍເບິ່ງ. ໂອເຄ ເຮົາຈະຕັດເຄືອໂຕນີ້ກິນເນາະ ມັນຈະມີນ້ຳຢູ່ໃນ. ແຕ່ວ່າຕ້ອງ ກ່ອນອື່ນເຕືອນກ່ອນເດີ ເພາະວ່າຄັນຜູ້ໃດບໍ່ຮູ້ແລ້ວກໍຫ້າມກິນໂລດເລີຍ ເພາະວ່າເຄືອໄມ້ບາງຊະນິດມັນເປັນພິດເນາະ. ໂອເຄ ດຽວຊິລອງກິນອັນນີ້. ເຫັນບໍ່? ມັນຫວານມາກ ມັນຫວານເນາະ. ຫິວນ້ຳຈົນຕົວສັ່ນ. ມັນຈະມີນ້ຳອອກມາແບບນີ້. ຫວານ. ອີ່ມແລ້ວພີ່ນ້ອງ ໂອເຄ. ໂອເຄ ຍິງໂຕຄ້າງຄາວເນາະ ຫຼືວ່າໂຕເຈຍເນາະ ແຕ່ພຸ້ນ ເຫັນມັນເກາະຢູ່ພຸ້ນ ຍິງເຫັນມັນຕົກມາ ແລ້ວໄປຊອກເບິ່ງ. ເຫັນແລ້ວ. ໂຕຫຍັງຍິງໝົດ. ຄວາມຈິງຢາກຖ່າຍໃຫ້ຕອນຍິງຢູ່ ຢາກຖ່າຍໃຫ້ເບິ່ງຕອນຍິງຢູ່ ແຕ່ວ່າບໍ່ມີຜູ້ຖ່າຍໃຫ້ເນາະ ເພາະວ່າໄປຄົນດຽວ. ອີກຢ່າງມັນບໍ່ແມ່ນກ້ອງອັນໂກໂປ ເປັນກ້ອງທຳມະດາ ບໍ່ສ້າງໃສ່ຫົວເນາະ ກໍເລີຍບໍ່ສ້າງຖ່າຍຕອນຍິງ ມີແຕ່ຖ່າຍຕອນເກັບ. ໂອເຄ ພີ່ນ້ອງ ຍິງໂຕຫຍັງເນາະ ເຂົາເອີ້ນໂຕຫຍັງເນາະ ຄ້າຍໆຄືໂຕຮອກ ແຕ່ບໍ່ແມ່ນໂຕຮອກ. ໂອ້ ໂຕຫຍັງລະ ໄສ້ແຕກ. ໂອ້ ເຂົາເອີ້ນໂຕຫຍັງ ໂຕຈ້ອນບໍ່? ບໍ່ຮູ້ ເຂົາເອີ້ນແນວໃດ ໂຕຈ້ອນນີ້ແຫຼະ. ເອີ ມັນຢູ່ພຸ້ນເນາະ ຍິງໃສ່ຕົກມາ. ເສຍດາຍ ເສຍດາຍ ບໍ່ໄດ້ຖ່າຍຕອນຍິງ ບໍ່ສ້າງຖ່າຍ ເພາະວ່າບໍ່ມີໃຜຈັບໃຫ້ກ້ອງນະ. ໂອເຄ ເວົ້າແຮງກໍບໍ່ໄດ້ ດຽວສັດມັນຊິໜີໝົດ ເວົ້າຄ່ອຍໆເອົາ. ຕາມເຄີຍຢູ່ປ່າຄົນດຽວ. ໂອເຄ ຕອນນີ້ພວກເຮົາຢູ່ນ້ຳຫ້ວຍແລ້ວເນາະ ໄປໄຕ່ປູໄຕ່ກົບກັບໄປຕາມທາງ. ມັນຈະມີປູຫ້ວຍແລ້ວກະກົບ ແຕ່ວ່າຝົນບໍ່ຕົກ ບໍ່ຮູ້ວ່າມັນຊິອອກຫຼືບໍ່ເນາະ. ໂອ້ ຂຶ້ນຍາກ ຂຶ້ນຍາກ. ຄືບໍ່ເຫັນປູ ບໍ່ເຫັນກົບຈັກໂຕ. ຝົນບໍ່ຕົກ ບໍ່ເຫັນ. ໂອ້ ເຫັນປູ ເຫັນປູ ປູເຫັນບໍ່? ນ້ອງເຫັນປູ. ປູ ເຫັນປູ ເຫັນປູ. ເຫັນອີກແລ້ວ ປູ. ໂອ້ ປູອີ່ຫຍັງວະ? ໄດ້ສາມສີ່ໂຕແລ້ວ. ຄືປາອີ່ຫຍັງວະ? ຕານີ້ ຕານີ້. ກົບ ກົບ ເຫັນກົບອີກ ກົບນ້ອຍໆ. ຫາຍວັບ ຫາຍໄປໃສລະ? ຫາຍ. ກົບນ້ອຍ ກົບນ້ອຍ. ຈັບອີກສອງສາມໂຕ ພໍກິນລະ. ໂອເຄ ເຮົາຈະຖ່າຍໄປເລື້ອຍໆເນາະ. ມັນຕາຍແລ້ວ. ເຫັນກົບ ກົບ ກົບ ກົບ. ກໍເຫັນກົບນີ້. ກົບ. ກົບນ້ຳຫ້ວຍເນາະ. ດຽວໄປໝົກໃສ່ໜໍ່ສົ້ມມັນຈະແຊບ. ໂອເຄ ຕອນນີ້ຊິພາທຸກຄົນໄປຮູ້ຈັກພືດຊະນິດໜຶ່ງ ມີລາຄາແພງຫຼາຍ. ນີ້ຄືຫຍ້າໃບລາຍເນາະ ເຂົາເອີ້ນຫຍ້າໃບລາຍ. ໂລໜຶ່ງຕອນນີ້ປະມານ600,000 ກີບ ປະມານ2,000 ບາດ. ເປັນພືດທີ່ຫາຍາກ ຄົນຈີນກໍໄປເຮັດຢາ. ໂອເຄ ເຮົາຊິເກັບໄປນຳ. ໂຕແຫ້ງແຮງແພງເນາະ ເວລາເຂົາຕາກແຫ້ງມາແພງ ເວລາເຂົາອົບມາ. ໂຕດິບໆນີ້ປະມານໂລ600,000 ກີບປັດຈຸບັນ ຫຼືວ່າປະມານ2,000 ບາດ. ເບິ່ງແດ່ ມັນຈະມີໃບມັນງາມເນາະ ຈະມີລາຍ ຫຍ້າໃບລາຍ ເອີ້ນຫຍ້າໃບລາຍ. ໂອເຄ ໂອເຄ ຕອນນີ້ພວກເຮົາມາຮອດເສັ້ນທາງແລ້ວເນາະ ມາຮອດໄຮ່ແລ້ວ ກຽມກັບບ້ານ. ໂອເຄ ສຳລັບທຣິບນີ້ກໍເອົາໄວ້ສ່ຳນີ້ເນາະ ດຽວໂອກາດໜ້າຊິຖ່າຍມາໃຫ້ເບິ່ງອີກ. ສຳລັບຄົນທີ່ໄກບ້ານເນາະ ຄົນທີ່ອອກຈາກບ້ານໄປເຮັດວຽກບໍ ໄປຮຽນບໍນະ ແນະນຳໃຫ້ມາກັບບ້ານ ໃຫ້ກັບມາບ້ານເນາະ ມີຄວາມສຸກເນາະ. ບ້ານບໍ່ໄດ້ມີໄວ້ເພື່ອຄົນທີ່ປະສົບຄວາມສຳເລັດເທົ່ານັ້ນ ບ້ານມີໄວ້ໃຫ້ທຸກຄົນກັບມາເນາະ. ຢ່າລືມ ອາຂະຍາ ຢູ່ທາງໃດກໍຢ່າ ໃຫ້ກັບມາຢາມບ້ານ ມາຢາມພໍ່ແມ່ເນາະ ຈະເປັນຄວາມສຸກອີກແບບໜຶ່ງເນາະ. ບາງເທື່ອຄວາມສຸກມັນກໍບໍ່ໄດ້ຂຶ້ນກັບເງິນຄຳຕະຫຼອດໄປເນາະ ຄວາມສຸກມັນຢູ່ທີ່ໃຈຂອງເຮົາ. ຖ້າເຮົາຮູ້ຈັກໃຊ້ຊີວິດ ຮູ້ຈັກພໍໃຈໃນສິ່ງທີ່ເຮົາມີນະ ພູມໃຈໃນສິ່ງທີ່ເຮົາເປັນ ຄວາມສຸກມັນກໍເກີດຂຶ້ນໄດ້ງ່າຍໆນະ. ໂອເຄ ແລ້ວພົບກັນຄລິບຕໍ່ໄປ. ອາຂະຍາມາ.